ໄມ່ຜ່ານເກນພິຈາລະນາ. ທ່ານໄມ່ສາມາດໃຊ້ຊ່ອງທາງອີເລັກໂທຣນິກບັນຊີ ຫຼື ປິດບັນຊີໄດ້ຕາມມາດຕະການຍົກລະດັບ. ໂອ້ຍເນາະ ເມື່ອຍເດ້. ເອົາອີກແລ້ວບໍ່? ທາງເຄແບັງ ຫຼືວ່າທາງທະນາຄານເພິ່ນສົ່ງມາອີກແລ້ວພີ່ນ້ອງເອີຍ. ບອກວ່າບັນຊີບ່າວລີຍັງບໍ່ຜ່ານ ເພິ່ນຍັງບໍ່ອະນຸມັດໃຫ້. ຕ້ອງເຮັດແນວໃດອີກ? ປວດຫົວເດ້. ເອີຍ ແລ່ນໜ້າແລ່ນຫຼັງ ສຸດທ້າຍກໍຍັງປົດບໍ່ໄດ້ຄືເກົ່າ ພີ່ນ້ອງເອີຍ. ຄືພີ່ນ້ອງກໍໜ້າຊິພໍຮູ້ເລື່ອງຮູ້ລາວເນາະ ເລື່ອງລາວຂອງບັນຊີບ່າວລີຫັ້ນນະ. ບ່າວລີກໍແລ່ນວຸ້ນຫຼົບໄປຫຼົບມາຢູ່ ເຂົ້າທະນາຄານເທົ່າໃດເທື່ອ ສີ່ຫ້າເທື່ອລະ ສີ່ເທື່ອ ສາມສີ່ເທື່ອລະ. ມື້ລ່າສຸດນີ້ໄປຍື່ນເອກະສານຮຽບຮ້ອຍລະ ໄປຍື່ນ ເອົາໃບແຈ້ງຄວາມເບີໄປ ເອົາໃບອີ່ຫຍັງໄປ ທະບຽນສົມລົດອີ່ຫຍັງຕ່າງໆ ເອົາໄປເບິດ ໄປແຈ້ງໃຫ້ເພິ່ນຄົບເຊັດ. ເພິ່ນວ່າໃຫ້ລໍປະມານ 2 ຫາ 3 ມື້ນີ້ແຫຼະ ດຽວຈັ່ງເຂົ້າມາເຊັກອີກທີໜຶ່ງ ເພິ່ນວ່າ. ແຕ່ວ່າລີກໍລໍຢູ່ ລໍຢູ່ ລໍເບິ່ງຂໍ້ຄວາມກໍປິ້ງມາ ກໍບໍ່ຜ່ານຄືເກົ່າ ພີ່ນ້ອງເອີຍເນາະ. ຊິເຮັດຈັ່ງໃດ? ປວດຫົວຄືເກົ່າ ພີ່ນ້ອງເອີຍ. ລຸ້ນແທບຈະອັນນັ້ນກໍຍັງວ່າຍັງບໍ່ໄດ້ຄືເກົ່າ. ນີ້ມັນຂຶ້ນມາແບບນີ້ ນີ້ມັນຂຶ້ນມາແບບນີ້ ນີ້ຂຶ້ນມາແບບນີ້ ຂໍ້ຄວາມທາງເຄແບັງເພິ່ນສົ່ງມາໃຫ້ເດ້ພີ່ນ້ອງ. ເພິ່ນບອກວ່າບໍ່ຜ່ານເກນພິຈາລະນາ ບໍ່ສາມາດໃຊ້ຊ່ອງທາງອີເລັກໂທຣນິກ ກໍໜ້າຈະເປັນກ່ຽວກັບເບີມືຖືຫັ້ນແຫຼະ ບ່າວລີເບິ່ງຊົງນີ້. ແຕ່ວ່າມື້ນັ້ນເຮົາກໍໄປແຈ້ງຄວາມແລ້ວ ໄປເຮັດມາເບິດລະ ຊິໄປເຮັດມາໝວດໃດອີກບາດນີ້. ແຕ່ກີ້ເພິ່ນວ່າເບີເກົ່ານະມັນລັອກ ເພິ່ນວ່າເບີເກົ່ານະມັນລັອກຢູ່ກັບໂຕເຮົາຜູກກັບເຄພັດຫັ້ນ ກັບແອັບທະນາຄານ. ບາດນີ້ເພິ່ນກໍແນະນຳໃຫ້ໄປແຈ້ງຄວາມ ບ່າວລີກໍໄປແລ້ວ ໄປກັບແມ່ນ້ອງຢູລິ ມື້ນັ້ນໄປແຈ້ງຄວາມ ເພິ່ນກໍເຮັດໃຫ້ຕອກໆໆ ແລ້ວເພິ່ນກໍວ່າມັນຍັງບໍ່ຜ່ານຄືເກົ່າບາດນີ້. ເຮົາຊິເຮັດແນວໃດບາດນີ້? ປວດຫົວແລ້ວພີ່ນ້ອງ ແລ່ນກໍວຸ້ນແຮງ. ເງິນເຮົາເອງກໍບໍ່ໄດ້ໃຊ້ ຈັກເປັນແນວໃດເນາະ ເມື່ອຍພີ່ນ້ອງເອີຍ. ຕ້ອງໄດ້ ຊິໄດ້ເຂົ້າທະນາຄານອີກ ເບິ່ງຊົງ ໄປຖາມອີກວ່າເກີດຈາກສາເຫດຫຍັງນະ. ຕ້ອງແກ້ຕົວໃດອີກ ມັນຍັງບໍ່ຄົບ ບໍ່ພໍຕົວໃດອີກນະ ຕາມບ່າວລີເບິ່ງ ກໍຕ້ອງໄປແຈ້ງອີກ ເອົາເອກະສານຕົວໃດໄປອີກ. ກໍວ່າຄົບຄັກແລ້ວ ມື້ນັ້ນເພິ່ນກໍສົ່ງໃຫ້ແລ້ວ ເພິ່ນສົ່ງໃຫ້ ເພິ່ນກໍວ່າໃຫ້ຖ້າ ພໍຖ້າໄປແລ້ວມັນກໍບໍ່ 2 ມື້ ເພິ່ນສົ່ງໃຫ້ກໍຍັງບໍ່ໄດ້ຄືເກົ່າ. ສະບາຍດີເດີພີ່ນ້ອງເດີ ສະບາຍດີຕອນບັນຍາກາດບ່າຍໂມງພໍດີ ບ່າຍໂມງຕົງ ບ່າວລີຢູ່ໂຮງບານນັ້ນແຫຼະ ກຳລັງຖ້າແມ່ເຂົ້າໄປຟອກໄຕຢູ່ເນາະ. ຖືວ່າຮອບນີ້ກະແມ່ຟອກໄຕໄດ້ໂອເຄຢູ່ ຮຽບຮ້ອຍ ກະບໍ່ໄດ້ມີບັນຫາຫຍັງສຳລັບຕູ້ແມ່ ດູດເລືອດອີ່ຫຍັງອອກໄດ້ປົກກະຕິ ທາງຕູ້ແມ່ເພິ່ນກະສົດຊື່ນດີ ບໍ່ໄດ້ເມື່ອຍ ບໍ່ໄດ້ຫຍັງ ທຳມະດາ. ແຕ່ມີບັນຫານຳບ່າວລີເອງບາດນີ້ ໂຕບັນຊີນີ້ເນາະ ເບິດແນວໜຶ່ງກັບແນວໜຶ່ງ ພີ່ນ້ອງເອີຍ ເມື່ອຍ ມີແຕ່ບັນຫາຊ່ວງນີ້ ຈົ່ມຫຼາຍພີ່ນ້ອງເດ້ ຊິວ່າບົ່ນຫຼາຍໂພດ ກໍມັນອົດບໍ່ໄດ້ພີ່ນ້ອງ ຈັກຊິວ່າແນວໃດ. ບໍ່ເກີດກັບໃຜ ໃຜກໍບໍ່ຮູ້ ມັນອົດບົ່ນອົດຈົ່ມບໍ່ໄດ້ນະ. ແບບວ່າມັນ ເອົາ ກໍລອງເບິ່ງພີ່ນ້ອງ ມີແຕ່ຊິຫາວິທີເບິ່ງ ທະນາຄານເພິ່ນຊິວ່າແນວໃດອີກ ເພິ່ນໃຫ້ໄປແຈ້ງຫຍັງອີກ ເຮົາກໍຈັ່ງຄ່ອຍວ່າກັນບາດນີ້. ເພິ່ນໃຫ້ມາແຈ້ງຄວາມອີ່ຫຍັງ ເຮົາກໍມາເຮັດເບິດລະ ໃຫ້ຊື້ເບີໃໝ່ຫຍັງໃໝ່ກໍເຮັດເບິດລະ. ແຕ່ວ່າບ່າວລີປ່ຽນເບີ ປ່ຽນເບີໃໝ່ ເບີມັນບໍ່ຕົງກັນ ຊື້ເບີໄປປ່ຽນແຫຼະ. ບາດນີ້ລະເພິ່ນຍັງສົ່ງຂໍ້ຄວາມມາເບີເກົ່າຢູ່ ກໍບໍ່ຮູ້ແນວໃດ. ຂໍ້ຄວາມນີ້ຍັງສົ່ງມາເບີເກົ່າຢູ່ ຂໍ້ຄວາມ. ດຽວຕ້ອງໄປຖາມທະນາຄານເພິ່ນໃໝ່ວ່າມັນເກີດຫຍັງຂຶ້ນ. ເບີທີ່ເຮົາຊື້ໃໝ່ ທີ່ເຮົາແຈ້ງນີ້ ຄືບໍ່ເຫັນສົ່ງເຂົ້າເນາະ ຄືສົ່ງມາເບີໃໝ່ ຍັງບໍ່ໝັ້ນໃຈຄືກັນ ຫຼືຈັ່ງໃດ. ບ່າວລີກຳລັງຊິແລ່ນໄປຊື້ຢາໃຫ້ຕູ້ແມ່ກ່ອນ. ຢາ ບໍ່ແມ່ນຢາ ເປັນປະເພດນົມ ນົມທີ່ຕູ້ແມ່ເພິ່ນກິນ ກ່ຽວກັບຄົນເປັນໂລກໄຕນະ. ໄປຊື້ໃຫ້ລາວກ່ອນ ເພາະວ່າຕອນນີ້ແມ່ກຳລັງຟອກໄຕຢູ່. ບ່າວລີເຂົ້າໄປເບິ່ງກີ້ນີ້ກະ ທາງຕູ້ແມ່ເພິ່ນກຳລັງນອນຟອກໄຕຢູ່ ກະໂອເຄຢູ່ ສົດຊື່ນຢູ່. ແຕ່ລາວຢາກໄດ້ນົມ ຈັກວ່າ ຕົວຢ່າງເພິ່ນມີຢູ່ ດຽວກ່ອນ ດຽວລົດຊິຊົນອີກ ເວນອີກ ພີ່ນ້ອງເອີຍ. ຈຶບ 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 ບ່າວລີມາສາມຄົນ ຮອບນີ້ກໍໄດ້ມາເນາະ ກັບເອື້ອຍຕາ ແລ້ວກໍມາກັບອັນຕູ້ແມ່ ມາກັນແຄ່ສາມຄົນກໍພໍດີລະ ປ່ຽນກັນ. ເອື້ອຍຕາເພິ່ນເຝົ້າຖ້າ ແລ້ວບ່າວລີກໍແລ່ນອອກໄປຊື້ເຄື່ອງຊື້ຂອງ ກັບທາງນ້ອງເພິ່ນຝາກຊື້ໄມແດ່ ນ້ອງພັດໄຊເພິ່ນຝາກໃຫ້ສັ່ງໄມໃຫ້ເຮົາແດ່ວ່າຊັ້ນ ໄມຈິ້ວ ໄມນີ້ແຫຼະ ໄມຄືບ່າວລີໃຊ້ ເພິ່ນບໍ່ມີໄມ ເພິ່ນກໍຢາກໄດ້ໄມ ຝາກບ່າວລີຊື້ແດ່ວ່າຊັ້ນດອກ ກໍເລີຍຊິແລ່ນໄປເບິ່ງໃຫ້ນ້ອງເພິ່ນກ່ອນ ພີ່ນ້ອງເອີຍ ໃຫ້ໄປໂຣບິນສັນພຸ້ນແຫຼະ. ເມື່ອຍນຳທະນາຄານກໍບໍ່ໃຫ້ ນີ້ແຫຼະ ບ່າວລີຊິປວດຫົວພີ່ນ້ອງ ທີ່ບາງຄົນເພິ່ນສົ່ງມາບອກວ່າງ່າຍ ງ່າຍ ງ່າຍຢູ່ພີ່ນ້ອງ ຄັນເຈີໂຕມັນງ່າຍກໍງ່າຍນະ ແຕ່ບັນຊີເຮົາກໍບໍ່ຮູ້ວ່າມັນເປັນຫຍັງ ມັນຄືຍາກກະດະກະດໍຫັ້ນນະ. ຫຼາຍຄົນກໍເປັນໄດ໋ ມື້ວານນີ້ສາວນ້ອຍກໍໂທມາຖາມວ່າ ຂອງໝູ່ເພິ່ນເປັນ ຂອງໝູ່ສາວນ້ອຍນະເຈີບັນຫາຄືກັນ ແຕ່ຈັກຊິຄ້າຍໆກັນນີ້ແຫຼະ ຊິກ່ຽວກັບຄ້າຍໆກັນ. ຫຼາຍຄົນຢູ່ຝັ່ງລາວເຮົານີ້ ເຈີບັນຊີໂດນລັອກນີ້ຫຼາຍແຮງ ແລ້ວກໍແກ້ຄ່ອນຂ້າງຍາກພີ່ນ້ອງເອີຍ ໃຊ້ເວລາ ແລ້ວກໍເສຍເວລາ ເສຍ ໂອ້ ຫຼາຍຢ່າງ. ເພາະເວລາບ່າວລີມັນກໍໜ້ອຍຢູ່ແລ້ວນະຊ່ວງນີ້ ເພາະເວລາຈະເອົາໄປຖ່າຍຄລິບຖ່າຍທຳໄປຊ່ວຍເຫຼືອພີ່ນ້ອງກໍແທບຈະວ່າໜ້ອຍໆ ແລະ ມັນຈະມາເຈີເລື່ອງແບບນີ້ອີກນະ ກໍເລີຍປວດຫົວຈັກໜ່ອຍ ເພາະວ່າເວລານີ້ຊິແລ້ວ ບ່າວລີມື້ວານນີ້ວ່າງ ໄປຫາຖ່າຍຄລິບຖ່າຍທຳແຫຼະ ຕື່ນມາມື້ນີ້ຕ້ອງພາຕູ້ແມ່ມາ ມານີ້ກໍເບິດມື້ນີ້ ຍັງບໍ່ທັນໄດ້ເມືອ. ມື້ອື່ນກໍຊິວ່າງ ມື້ຮືກໍຊິໄດ້ມາອີກຊີ້ນະພີ່ນ້ອງ ມັນກັບໄປກັບມາເວລາເຮົາກໍໜ້ອຍພໍແຮງແຫຼະ. ດຽວເບິ່ງເຕີມນ້ຳມັນກ່ອນ ເຕີມໄດ້ຢູ່ບໍ່ນ້ຳມັນກໍໄດ້ ມື້ນັ້ນເຕີມໄດ້ຢູ່ເດ້ ໂອເຄໄດ້ຢູ່. ຈັກລິດເທົ່າໃດແລ້ວມື້ນີ້? ມື້ນັ້ນເຕີມໄປເບິດ 1,400 ບ່າວລີເຕີມໄປມື້ນັ້ນເບິດ 1,400 ບາດ. ແຕ່ວ່າຫາກະເຕີມໄປນີ້ແຫຼະ ແຕ່ກະເຕີມໄວ້ ເພາະວ່າເມືອຢູ່ບ້ານເຮົາມັນແພງພີ່ນ້ອງ ຢູ່ພີ້ຖືກແດ່. ເຕັມຖັງຄັບຜົມ. ໂອ້ 44 ມື້ນີ້ເນາະ 23 ບາດ. 45 ບາດ. ໂອ້ ມັນ 47 ພັນ ເບິ່ງກໍໄດ້ ເໝືອນຈະ 50 ກວ່າບາດ ຫຼື 60 ບາດນີ້ແຫຼະ 50 ກວ່າບາດ. ຜົມກໍໄລ່ໆ ບໍ່ຢາກຖືກຄືກັນ ແຕ່ວ່າແພງ ແພງກວ່າພີ້ຫຼາຍຢູ່. ແຕ່ລະແຂວງແຕ່ລະເຂດມັນບໍ່ຄືກັນເນາະ. ແມ່ນຄັບ ບໍ່ຄ່ອຍຄືກັນ ແຕ່ວ່າກໍຢາກຄືໆກັນເບິດຫັ້ນແຫຼະ ດຽວນີ້ກໍໄດ້. ແມ່ນ ແຕ່ວ່າແຕ່ກ່ອນນ້ຳມັນເກົ່າມັນເຫຼືອອີ່ຫຍັງກໍຈະຖືກແດ່ ແຕ່ວ່າດຽວນີ້ຢາກແພງຄືກັນເບິດ. ພໍດີເບິດ 600 620. ເພາະບ່າວລີຫາກະເຕີມຕຸນໄວ້ພີ່ນ້ອງເອີຍ ເພາະວ່າເມືອບ້ານເຮົາລະຫາເຕີມຍາກ. ອ້າຍເພິ່ນຖາມວ່າ ຢູ່ບ້ານເຮົາລິດເທົ່າໃດວ່າຊັ້ນ ມັນ ບ່າວລີໄລ່ເບິ່ງ 47,000 ນີ້ແຫຼະ 47,000 ມັນກໍຊິ ຫ້ວຍ ໝໍ 60 ກວ່າບາດບໍ່ 10,000 15 ບາດ ເອີ ແມ່ນແຫຼະ 10,000 15 ບາດ 30 ບາດ 60 ບາດ 40 ບາດ ໂອ້ 60 ປາຍບາດເທົ່າໃດ 60 ກວ່າບາດ ຢູ່ໃນບ້ານເຮົາ. ໂອ້ ໜັກເຕີບຢູ່. ຢູ່ພີ້ 40 ບາດ ຢູ່ພຸ້ນ ຢູ່ພີ້ 44 ບາດ 50 ສະຕາງບໍ່ ເກືອບ 45 ບາດ ຂຶ້ນ 3 ບາດມື້ນີ້ລາວວ່າ. ຢູ່ບ້ານບ່າວລີ 40 ປາຍພັນ 47,000 ໜຶ່ງ ສອງ ສາມ ສີ່ ເອີ ແມ່ນ ຜົມກໍຈົນເຫງົາ ຈົນແບບຂາອ່ອນນະພີ່ ຢູ່ພຸ້ນປະມານ 60 ກວ່າບາດນີ້ແຫຼະ ໄລ່ເບິ່ງ. ຂອບຄຸນຫຼາຍໆ ຈົນເຫງົາແລ້ວ ພະນັກງານປ້ຳລະ ເມື່ອຍ. ວິກິດເລື່ອງນ້ຳມັນນີ້ກໍບໍ່ແມ່ນງ່າຍພີ່ນ້ອງເອີຍ ແຕ່ກໍຍັງມີ ພໍມີໃຫ້ເຕີມຢູ່ ໄຄຢູ່. ມື້ນັ້ນບ່າວລີເຕີມໄດ້ເບິດ 1,000 ກວ່າບາດ ມື້ນີ້ເຕີມອີກ ມື້ວັນກ່ອນຫັ້ນແຫຼະພີ່ນ້ອງ ມື້ວັນ ບ່າວລີມາມື້ວັນພະຫັດນະ ມື້ນີ້ວັນສຸກ ບໍ່ແມ່ນ ມື້ວັນອັງຄານ ມື້ວັນອັງຄານບ່າວລີເຕີມ ແລ້ວກະເຕີມ 1,000 ກວ່າບາດ ມາມື້ນີ້ ມື້ວັນພະຫັດ ບ່າມື້ໜຶ່ງ ກໍມາເຕີມອີກ 600 ກວ່າບາດ. ບ່າວລີແລ່ນຂຶ້ນໄປຫານ້ອງນ້ອຍເດ້ ນ້ອງນ້ອຍຂຶ້ນຫານັ້ນໃນມື້ວານ ນ້ອງສາຍຟ້ານີ້ ກໍເລີຍໄປກັບນີ້ກໍສຽດໆ ວິ່ງໄປວິ່ງມາປະມານສັກ 100 ກິໂລໄດ້ບໍ່ ປະມານນັ້ນແຫຼະ 100 ກວ່າ ໄປແລ່ນໄປແລ່ນມາ ແລ່ນສົ່ງຕູ້ແມ່ຫຍັງນີ້ ກໍຫຼົບໄປຫຼົບມາຢູ່ຫັ້ນແຫຼະພີ່ນ້ອງເອີຍ ເມື່ອຍ ແຕ່ກໍຍັງດີເທົ່າມີໃຫ້ເຕີມນະ. ທັງແພງທັງບໍ່ມີໃຫ້ເຕີມນີ້ກໍແຮງຍາກອີກ ແຮງລຳບາກລຳບົນໄປ. ກຳລັງເດີນທາງພີ່ນ້ອງເອີຍ ຈາກມຸກອິນເຕີໄປໂຣບິນສັນ ບາດນີ້ຈັກຊິແມ່ນຈັກກິໂລ ແມ່ນບໍ່ 6-7 ໂລ 7 ຫຼັກ. ທອງກໍຂຶ້ນ ນ້ຳມັນກໍຂຶ້ນ ຂຶ້ນທຸກຢ່າງ. ນີ້ພີ່ນ້ອງເອີຍ ຕູ້ແມ່ເພິ່ນຢາກໄດ້ໂຕນີ້ ກ່ຽວກັບຄົນເປັນໂລກໄຕ. ດຽວຊິລົງໄປຫາຊື້ໃຫ້ລາວກ່ອນ ຢູ່ໃນນີ້ແຫຼະ ຮ້ານຂາຍຢາຂາຍອີ່ຫຍັງ ອັນນີ້ເພິ່ນມີຢູ່ບໍ່ ແນວໃດເນາະ ລົງໄປເບິ່ງກ່ອນ. ໂອເຄ ໄດ້ມາແລ້ວພີ່ນ້ອງເອີຍ ກະປຸກໜຶ່ງເນາະ 520 ບາດ 520 ບາດນະ ສຳລັບຜູ້ປ່ວຍລ້າງໄຕນະ ກິນບຳລຸງຮັກສາເນາະ ຈັກຊື່ຫຍັງ ເປັນພາສາອັງກິດ ອີ່ຫຍັງກໍເນບໂປ ອ່ານບໍ່ຄ່ອຍອອກ. ໄປ ໄດ້ແລ້ວພີ່ນ້ອງເອີຍ ມັນກໍຊິໄປຫ້າງຕໍ່ ໄປໂຣບິນສັນຕໍ່ບາດນີ້ ຊື້ເຄື່ອງກ່ອນ. ຊຸບ ໂອເຄ ໄປເບິ່ງຂອງໃຫ້ນ້ອງຊາຍກ່ອນ ນ້ອງພັດໄຊ ບໍ່ຮູ້ຊິເປັນແນວໃດ ມີຢູ່ບໍ່ ໄມ້ຈິ້ວ ຢາກໄດ້ໄມ້ຈິ້ວ ໄມ້ຄືບ່າວລີໃຊ້ນີ້ແຫຼະນີ້. ບ່າວລີຊື້ 5,000 ກວ່າບາດ ແຕ່ວ່າດຽວນີ້ມັນລົດລາຄາເຫຼືອ 3,100 ນ້ອງເພິ່ນຢາກໄດ້ວ່າຊັ້ນ ຄັນໄປສັ່ງມາກ່ອນ ຖ້າບໍ່ມີກໍຊິອໍເດີເອົາ ສັ່ງເອົານະ ຖ້າມັນມີແລ້ວກໍຊິຊື້ມາເລີຍ ເພາະບ່າວລີຊື້ມາໃຫ້ບ່າວແກ້ວອັນໜຶ່ງມື້ວັນກ່ອນ ມັນມີໂປ. ເມື່ອຍພີ່ນ້ອງ ເດີນທາງຕະຫຼອດ ເຮົາກໍໄດ້ຊ່ວງນີ້ເລື້ອຍໆ ແຕ່ວ່າຂ້າມມາໄທນີ້ປານ ໄປດຸ ບໍ່ໄປໄຮ່ໄປສວນອີກ ໄປຕະຫຼອດ. ກໍໄຄຢູ່ ເຫັນແມ່ສົດຊື່ນແລ້ວກໍໂອເຄຢູ່ດອກພີ່ນ້ອງເອີຍ. ມາຮອບກ່ອນເຫັນແມ່ ໂອ້ ເສົ້າໝອງ ເຮົາກໍອຸກໃຈຫັ້ນແຫຼະ ຜູ້ເປັນລູກເປັນເຕົ້າກໍໄດ້. ມາຮອບນີ້ຖືວ່າແມ່ສົດຊື່ນຂຶ້ນຫຼາຍ ລາວເອງກໍຟອກ ດູດເລືອດອອກນະ. ມາຮອບກ່ອນຫັ້ນແມ່ ຕູ້ແມ່ເພິ່ນເມື່ອຍພ້ອມ ແລ້ວກໍບວກກັບມາດູດເລືອດບໍ່ອອກ ແລ້ວລາວກໍ ໂອ້ຍ ຫຼາຍຢ່າງ ແລ່ນຫຼົບໜ້າຫຼົບຫຼັງ ຊິເປັນລົມ ອາກາດມັນກໍຮ້ອນພີ່ນ້ອງເອີຍ. ມັນເລີຍກະທຶກ. ມາຮອບນີ້ຖືວ່າລາບລື່ນເບິດຢູ່ ໄດ້ເຂົ້າຄິວກໍໄວ ເຂົ້າແຕ່ 10 ໂມງເຄິ່ງ. ມາຮອບກ່ອນເຂົ້າຄິວກໍຊ້າໆ ຄົນຫຼາຍ ມາມື້ນີ້ຄົນບໍ່ຫຼາຍປານໃດ ກໍເລີຍໂອເຄຢູ່ພີ່ນ້ອງເອີຍ. ນີ້ກໍຖືວ່າລາບລື່ນໄປໄດ້ດ້ວຍດີ. 41 ອົງສາ ຢູ່ໃນລົດເນາະ ຈອດລົດໄວ້ແດດ ໂອ້ຍ ແຮງກວ່າຊິລະເບີດພີ່ນ້ອງເອີຍ ຮ້ອນເຫຼືອເກີນ. ໄຟແດງ ໄຟແດງ. ຮອດໂຣບິນສັນແລ້ວບາດນີ້ພີ່ນ້ອງເອີຍ ລົດຄ່ອນຂ້າງຫຼາຍ. ລົດພີ່ນ້ອງຝັ່ງລາວເຮົາກໍຫຼາຍເນາະ ໂຣບິນສັນເຕັມຢູ່ພີ່ນ້ອງເອີຍ ຫຼາຍ ເພາະວ່າມັນໃກ້ເດ້. ມາຊື້ເຄື່ອງຊື້ຂອງ ມາຫຼິ້ນມາທ່ຽວກັນ ກໍແທບຈະວ່າແມ່ນເບິດຫັ້ນແຫຼະເນາະ. ພີ່ນ້ອງລາວໄທເຮົາຢູ່ໃກ້ກັນ. ຈຸບ ຈຸບ ຖອຍລົດເຂົ້າຮົ່ມກ່ອນ ແດດຮ້ອນໂພດ. ຈຸບ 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 ຈຸບ. ປຸບ ຈຸບ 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 ຈຸບ. ໂອເຄ ໄປ ດຽວຂຶ້ນໄປຫ້າງກ່ອນບາດນີ້ ພີ່ນ້ອງ ໄປເບິ່ງເຄື່ອງເບິ່ງຂອງກ່ອນ ຈັ່ງແນວໃດກໍຈັ່ງຄ່ອຍວ່າກັນເນາະ. ພີ່ນ້ອງຄົນໃດພໍມີຄວາມຮູ້ກໍບອກກັນແດ່ເດີພີ່ນ້ອງເດີ ເລື່ອງແກ້ໄຂບັນຊີ ແຕ່ວ່າກໍ ເຮົາກໍເຮັດມາເບິດແລ້ວນະ ໄປເຮັດມາແລ້ວ ບໍ່ຮູ້ຊິເຮັດແນວໃດອີກ ກໍມີແຕ່ຊິຂຶ້ນໄປ ອັນນັ້ນກໍໄປຖາມເຈົ້າພະນັກງານເພິ່ນນັ້ນແຫຼະ ພະນັກງານໃນທະນາຄານວ່າເພິ່ນຊິເຮັດແນວໃດອີກນະ. ມັນເມື່ອຍລະ ບ່າວລີເມື່ອຍລະ ທໍ້ລະ ຫຼາຍເທື່ອຫຼາຍທີ ມີແຕ່ຢາກຢ່າລະ ຢາກຖິ້ມຊ່າງມັນ ເຮັດແນວໃດ. ແຕ່ວ່າທາງແມ່ຢູລິເພິ່ນວ່າຢາກໃຫ້ສູ້ເບິ່ງກ່ອນນະ ເຮົາບໍ່ໄດ້ມີຄວາມຜິດຫຍັງຫັ້ນນະ ແຕ່ວ່າທາງບ່າວລີມັນທໍ້ແລ້ວ ມັນເມື່ອຍພີ່ນ້ອງ ຫຼົບໄປຫຼົບມາ ບໍ່ໄດ້ເຮັດຮອດວຽກຮອດງານ ມາຫຍຸ້ງຢູ່ກັບບັນຊີນີ້ ຫຼົບໄປຫຼົບມາຢູ່ ເມື່ອຍແຮງ. ຈັກຊິວ່າແນວໃດ ໄປ ແນວໃດກໍຈັ່ງວ່າກັນ ຂຶ້ນໄປເບິ່ງກ່ອນພີ່ນ້ອງເອີຍ. ຢູ່ດີມີແຮງ ຂອບອົກຂອບໃຈຫຼາຍໆ ບາຍບາຍເດີພີ່ນ້ອງເດີ ສົ່ງກຳລັງໃຈໃຫ້ແດ່ ຂອບໃຈຫຼາຍໆເດີ.